ສະບາຍດີກັບບັນຍາກາດທີ່ເຊົ້າໆ ກັບວັນອາທິດ ເດືອນທີ 2 ຂອງປີ 2026 ທຸກຄົນ. ນີ້ ມື້ນີ້ກົນມັນຄືເກົ່າ ຊິໄປຊື້ໝາກໂມຊ່ອຍແມ່ເຖົ້າກ່ອນ. ນີ້ ມາເບິ່ງ ເພິ່ນປູກອ້ອຍໃນປີນີ້ ບໍລິສັດດອກປູກ ເພິ່ນໃຊ້ ແຕ່ວ່າມີພື້ນທີ່ເດ້ ບໍ່ມີງົບໃຊ້ໃຫ້ບໍລິສັດເຂົາເພິ່ນປູກ. ມາເບິ່ງທຸກຄົນ ມີແຕ່ໝາກໂມ ບໍ່ແຮງຫຼາຍເທົ່ານັ້ນ ມີແຕ່ໝາກໂມໜ່ວຍໃຫຍ່ໆ. ປູກໝາກໂມຫຼາຍຢູ່ເດ້. ອັນນີ້ຊື້ໜ້ອຍໜຶ່ງ. ກໍແຖວນີ້ມີແຕ່ໜ່ວຍໃຫຍ່ໆເນາະ. ໃສ່ກະສອບແບກ ມີແຕ່ໝາກໃຫຍ່ໆ. ໂອ້ ອັນນີ້ເພິ່ນແຖມນີ້. ໂອ້ ແຖມໜ່ວຍໃຫຍ່ນີ້ເດີ ຢ່າຊິເວົ້າວ່າ ໜ່ວຍໃຫຍ່ເດ້ ບໍ່ແຖມນີ້ນະ. ສອງໜ່ວຍ ແຖມໜຶ່ງໜ່ວຍໃຫຍ່ ບໍ່ແຖມໜ່ວຍໃຫຍ່ ມັນທຳມະດາເດ້. ສອງ ຈັບບໍ່ຫຼາຍດອກ ກີບສອງກີບໜຶ່ງ ຈັບເງິນ. ກໍໄດ້ ມັນໄດ້ ໄດ້ຫັ້ນລະ ເຮັດເປັນກໍໄດ້ນະ. ເອົາ ເອື້ອຍຊູຊີວິດແລ້ວໄດ ເອື້ອຍຊູວິດໃຫ້ໄດ້ໄຫນ. ກຳລັງຢູ່ຄົນມາຂາຍຢູ່ບ້ານ. ໂອ້ ນີ້ກໍໂອເຄແລ້ວ ຊ່ຳນີ້ກໍໄດ້. ມາຊື້ໝາກໂມເດີ ໃນສວນນີ້ເດີ ລາຄາຖືກໆ ມີຕື່ມໃຫ້ອີກ. ຂາຍໝາກໂມກໍໄດ້ແລ້ວປີນີ້ ໄດ້ແລ້ວ ໃຄກວ່າເຮັດມັນເດ້. ເຮັດມັນນີ້ກໍເບິ່ງ ນັ້ນ ນັ້ນ ບໍ່ໄດ້ຊໍຫຍຸກຊໍຫຍ້າຫຍັງ ເຂົາຈັດການເບິດ. ເນາະ ໝາກໂມຂ້ອຍນີ້ເນາະ. ສຸດທ້າຍກໍໄດ້ຜົນຢູ່. ຮະ ໄປກ່ອນບາດນີ້. ໂອ້ ປຸດໂທ ໂອເຄ ໂອເຄ ຂອບໃຈແມ່ເຖົ້າ ໄປກ່ອນ. ໂອ້ໂຫ.